ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາກໍມາພົບກັບໃຈສາຍປາຕີ້ຄືເກົ່າເນາະ. ມື້ນີ້ບໍ່ໄດ້ປາຕີ້ ມື້ນີ້ຊິມາເກືອໃຫ້ເບິ່ງ ເກືອງົວໃຫ້ເບິ່ງອີກແລ້ວເນາະ EP 2 ເນາະ. ໄປ ໄປເກືອເລີຍ ມັນຊິຄ່ຳແລ້ວ. ໄປນະທຸກຄົນ ເກືອງົວ ມື້ນີ້ເກືອງົວ ຕໍ່ EP 2 ເນາະ. ເກືອງົວອີກແລ້ວ ມື້ນີ້ມີຫຍັງຫຼາຍ ເກືອງົວອີກຄືເກົ່າ. ເກືອງົວຍາມແລງເດີ ໄປວ່າເກືອງົວນີ້. ຫຼັງນີ້ກໍຊິເປັນຄອກໝູເນາະ ຄອກໝູແມ່ກັບລູກ. ຂີ້ໄກ່ເດືອນມັນລົງຢູ່ໃຕ້ດິນ ຖືກແສງອາທິດບໍ່ໄດ້. ດອກດິນງາມເນາະ ຄົນອາລົມດີເດ້. ບໍ່ໄດ້ປາຕີ້ມື້ນີ້ ພັກກ່ອນຄືນນີ້ປາຕີ້ແລ້ວຄືນ. ໂອ້ຍ ຫຼຸດ ຕາຍ ເອົາ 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 ກິນເປັນໃດດຽວນີ້ ໂອ້ຍ ມັນຫຼຸດເລີຍ. ຕອນນີ້ຢາກຂີ່ຊໍຢູ່. ຕັ້ງໂຄດິ ອັນນີ້ລີງົວຄວນ ເພິ່ນບໍ່ຢາກເຂົ້າກັນປານໃດ. ກິນໂຕນີ້ແຫຼະ ໂອເຄ ສຸດຍອດເລີຍ. ດຽວມາເບິ່ງໃກ້ໆເລີຍເນາະ. ອັນນີ້ກະຊິເປັນຄອກໝູພີ່ນ້ອງເອີຍ ນີ້ຊິເປັນຄອກໝູເຮົາເນາະ. ຄອກໝູກະໂຕນັ້ນ ໝູນ້ອຍ ໄອ້ເທບເຮົາ ນີ້ກະອີ່ຫຍັງນີ້ ໄອ້ຫຍັງອັນນີ້ ໄອ້ຫຍັງກະຢ່າເນາະ. ອັນນັ້ນກະຊິເປັນພວກແບ້ເນາະ ແບ້ຈັກໂຕ ສີ່ໂຕ. ໃຫ້ກິນ ເພິ່ນຊິໄປຢຽບມັນໃດ. ໂອ້ ເອົາລະ ທຸກຄົນເອີຍ ນີ້ເນາະພີ່ນ້ອງ ມັນກະເກືອງົວ ເຮົາກະເກືອງົວໃກ້ຊິແລ້ວແລ້ວເນາະ. ຍັງໂຕນີ້ແປັບດຽວເນາະ ໂຕນີ້ນ້ຳບໍ່ຫຼາຍ ນ້ຳສີ່ຄຸເນາະ ສີ່ຄຸໜ້ອຍ. ໂຕນີ້ກະຊິເປັນສອງຄຸ ເກືອບສາມເນາະ. ມີແຕ່ສຸດທາງກິນ. ໄປເນາະ ພີ່ນ້ອງ ໄປເບິ່ງຕອນແລ້ວເລີຍເນາະ. ໄປ ຄົນລະໄລ ຄົນລະແຊ. ເອົາເກືອງົວຮຽບຮ້ອຍໄປເລີຍ. ນີ້ລະ ເຮົາກໍເກືອງົວແລ້ວ ເຮົາກໍອອກພຽງແຕ່ຈັກຄາວ. ແດດເນາະ ຄ່ຳແລ້ວກໍຍັງແດດຢູ່. ເອົາລະເນາະ ພີ່ນ້ອງເອີຍ ກາຍກໍຊິໄດ້ຂໍລາພີ່ຂໍລານ້ອງໄປພຽງຊ່ຳນີ້ເນາະ. ໃຜທີ່ເຂົ້າມາເບິ່ງກໍຢ່າລືມເນາະ ກົດໄລກົດແຊໃຫ້ຈາຍແດ່ ເພື່ອເປັນກຳລັງໃຈເຮັດໃຫ້ຄລິບຕໍ່ໄປເນາະ. ຂໍຈົບຄລິບພຽງເທົ່ານີ້ເນາະ ພີ່ນ້ອງເນາະ. ເອົາ ໂອກາດໜ້າ ຄລິບໜ້າພໍ້ກັນໃໝ່ເນາະ ໂອກາດໜ້າ ເວົ້າແລ້ວ ໂອກາດໜ້າ ຄລິບໜ້າ ຄລິບໜ້າພໍ້ກັນໃໝ່ເນາະ ພີ່ນ້ອງ ເວົ້າຜິດເມື່ອກີ້. ງົວໂຕນີ້ກໍໃກ້ໆນີ້ແຫຼະ ຊິໂຄບຫົວເລີຍ. ທຸກຄົນ ບາຍບາຍ.